ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສຸຂຸສຸຄົນ ກັບສະຫວັດດີຕອນເຊົ້າພີ່ນ້ອງ. ມື້ນີ້ແດດແຕ່ເຊົ້າແຮງອີ່ຫຼີ ບາງທີຫາກະຍັງບໍ່ໄດ້ 7 ໂມງເຊົ້າຊະເດ້ນະ ກໍ 6 ໂມງເຊົ້ານັ້ນແຫຼະ ຫາກແດດອອກແຕ່ເຊົ້າອີ່ຫຼີເນາະ. ເມື່ອວານນີ້ປູກຕົ້ນກ້ວຍພີ່ນ້ອງ ສວຍບໍ່ຄະ? ເມື່ອວານປູກຕົ້ນກ້ວຍ ເບິ່ງຫຍ້າເຮົານະ ມັນເລີ່ມຊີ້ແລ້ວເດ້ພີ່ນ້ອງ. ແຕ່ວ່າຄັນໃຫ້ຕິດມັນກໍບໍ່ຕິດດອກ ເພື່ອມັນຊິອອກຮາກ ມັນແຄ່ເຮົາຫົດນ້ຳແລ້ວມັນຊື່ນແລ້ວຂຶ້ນມາໃນແຜ່ນຊື່ ແຕ່ຮາກມັນນະ ມັນໄດ້ອອກດອກ. ຕ້ອງຫົດນ້ຳຫຼາຍໆ ເຊົ້າແຄງ ຕ້ອງຫົດນ້ຳຫຼາຍໆ. ບັນຍາກາດ ພາພີ່ນ້ອງຊົມຄອງໄຊກາຍອີກແລ້ວ ທຸກວີ່ທຸກວັນເລີຍເນາະພີ່ນ້ອງເນາະ. ພີ່ນ້ອງກໍເລີຍຊິເບື່ອຊະ. ວັນນີ້ຈະໄມ່ໄປໄຫນນະຄະ ວັນນີ້ເຮົາຈະໃສ່ຝຸ່ນ ຈະເອົາດິນມາໂລຍ ມາໂລຍຫຍ້ານີ້ ເອົາດິນທີ່ນາງຊື້ມາ ມາໂລຍຫຍ້ານີ້ພີ່ນ້ອງ. ເພາະວ່າຂ້າງລ່າງນີ້ເພື່ອມັນຊິຕິດ ກໍບໍ່ແມ່ນງ່າຍເດ້ ເພື່ອມັນຊິອອກຮາກມາຕິດ ນີ້ວ່າມັນເປັນແຜ່ນເນາະ. ເພາະແນວຫຍ້າເປັນແຜ່ນຊື່ໆ ແລ້ວຮາກມັນຊິອອກ ບໍ່ແມ່ນງ່າຍ. ເປີດເບິ່ງນີ້ຍັງບໍ່ໄດ້ມີຮາກມີຫຍັງເລີຍ. ເພິ່ນບອກວ່າ 3 ມື້ໃຫ້ເອົາປຸ໋ຍເລັ່ງມາຫວ່ານລົງ. ແຕ່ບັນຍາກາດຍາມເຊົ້າພີ່ນ້ອງ ແຕ່ມື້ນີ້ແດດອອກແຮງໆ ແດດອອກໄວໆ ກໍຫົດນ້ຳຕົ້ນໄມ້ຈັ່ງຊີ້ລະ ເພາະວ່າຢ້ານມັນບໍ່ຕິດ ແຕ່ມັນກໍຂຽວເດ້ ມັນກໍຊີ້ ມັນກໍຂຽວນະເນາະ. ພາພີ່ນ້ອງຊົມວິວນີ້ແຫຼະພີ່ນ້ອງຈ້າ ບໍ່ໄດ້ໄປໃສມື້ນີ້. ຊິຖາງຫຍ້ານີ້ຂອບນີ້ ໃສ່ຝຸ່ນ ໃສ່ຂີ້ດິນ ໂລຍຂີ້ດິນທົ່ວນີ້ແລ້ວ ແລ້ວກໍຊິໄປໃສ່ຖາງຫຍ້ານັ້ນ ແປນໄວ້ປູກດອກກະຈຽວ ແລ້ວກໍຊິປູກຫຍ້າພ້ອມ ແຕ່ຂອບມັນ ຊິເອົາຫຍ້າໃບໄອ້ມົນມາປູກພີ່ນ້ອງ ທີ່ເປັນເຄືອທີ່ງາມໆນະ ລາມດີໆ ມາປູກຕາມຂອບ ຕາມຂອບຫຍ້ານວນນ້ອຍນີ້ ແຕ່ຊິເຂົ້າກັນງາມ. ຕົ້ນກ້ວຍກໍໄປຊື້ມາເມື່ອວານນີ້ 200 ບາດ ໄປຂໍຊື້ນຳອາເພິ່ນ. ງາມບໍ່ພີ່ນ້ອງ ມີຕົ້ນກ້ວຍກໍໄດ້ວິວເດ້. ນ້ຳຫຼາຍໆກໍຢ້ານມັນຕາຍ ຊິເປີດນ້ຳລົງໃຫ້ຄອງໃຫ້ມັນລົ້ນພ້ອມ ໃຫ້ມັນລົ້ນອອກມາ ໃຫ້ມັນໄດ້ຄວາມຊຸ່ມຊື່ນ ໃຫ້ຫຍ້າມັນຕິດໄວໆ. ໃຫ້ຫຍ້າມັນຕິດເລັວໆ. ຫຍ້າມັນຕິດເລັວໆ ນ້ຳຫຼາຍໆ. ອັນນີ້ນະລົ້ນລະ ເປີດໃສ່ຫຼາຍໆ ພີ່ນ້ອງ ໃຫ້ມັນປຽກໆແຊະໆ ຈົນກວ່າມັນຈະຕິດ ຢ້ານບໍ່ຕິດກໍພໍປານນີ້. ກໍງາມເດ້ ມັນກໍຂຽວຂະໜາດນັ້ນ ເພາະດິນ ມີດິນໃນແຜ່ນນີ້ຢູ່ແລ້ວ. ນີ້ ມີດິນຢູ່ໃນແຜ່ນນັ້ນຢູ່ແລ້ວນີ້. ໂອ້ຍ ຫຼາຍວຽກ ຝຸ່ນເລີຍບໍ່ໄດ້ໃສ່ຕົ້ນໄອ້ ມັນຊິປູກ ພີ່ນ້ອງ. ຫຍ້າຂ້າງໃນນີ້ກໍງາມໄວໆ ນາງຊິຫາຫຼົກເອົາຫຍ້າແລ້ວມາປູກຕາມຂອບມັນນີ້ ເ ຖ້າມັນໄດ້ຂຶ້ນນີ້ກໍງາມຄືກັນເດ້ນະ ບໍ່ໄດ້ຊື້ພ້ອມ. ນີ້ ເໜັບໆໆໆ ເຂົ້າດຳນານີ້ ໃຫຍ່ໄວ ແຕ່ວ່າງາມກວ່າຫຍ້າໄທແປອີກບໍ່ຈັກ. ນີ້ພີ່ນ້ອງ ຊາລົກເອົາແຖວສວນນີ້ແຫຼະ ປູກໄປມື້ລະນິດມື້ລະໜ້ອຍ ປູກມື້ລະໜ້ອຍ ແລ້ວໃຫ້ມັນຂຶ້ນມາຖົມກັບຫຍ້າພວກນີ້. ບໍ່ຢາກໃຫ້ຫຍ້າພວກນີ້ເກີດ ແຕ່ມັນຊິຖົມໄດ້ສ່ຳໃດ. ບາງຄົນກໍໃສ່ຜັກຕົບ ແລ້ວຜັກຕົບແລ້ວນ້ຳເສຍຕິ. ໄປເບິ່ງຕາມຄລິບເຂົາເຈົ້າສອນ ເພິ່ນວ່າ ພວກຜັກນີ້ມັນ ພືດນ້ຳນີ້ມັນຊ່ອຍໃຫ້ ໂອ້ຍ ຊ່ອຍໃຫ້ນ້ຳໃສແມ່ນຕິ. ແຕ່ເຮົາກໍໄດ້ປ່ຽນນ້ຳແລ້ວພີ່ນ້ອງ. ຜັກຕົບກໍບໍ່ໄດ້ວ່າໃສ່ຫຼາຍດອກ ຈັກໜ້ອຍນະ ກໍເອົາໄວ້ເປັນມຸມຊື່ໆ. ຍັງສັ່ງບົວສີໄປຢູ່ ດຽວເອົາອາຫານມາເກືອປາກ່ອນເດີ. ເຫັນມັນຂຶ້ນມາແລ້ວ. ນ້ຳໃສແລ້ວເນາະພີ່ນ້ອງ ນ້ຳນະໃສຂຶ້ນ ໃສຂຶ້ນ ມັນໃສເອງ. ນ້ຳມັນໃສເອງເນາະ. ກຳລັງກິນ. ພາພີ່ນ້ອງເບິ່ງປາຍາມເຊົ້າ ບັນຍາກາດຂອງໄຊໄກ່ນະພີ່ນ້ອງ. ພີ່ນ້ອງ ຊິຝາກບັນຍາກາດສ່ຳນີ້ເດີ ນາງໄປຫາເຮັດວຽກຕໍ່ກ່ອນ. ສະບາຍດີເດີພີ່ນ້ອງ ພາຊົມຂອງໄຊໄກ່ຍາມເຊົ້າເດີພີ່ນ້ອງ ພໍໄດ້ບັນຍາກາດຊິວໆ.